ແກງປານັກເລງ ໃສ່ປີກ້ວຍ ຫອມຫ່ວຍໆ. ມາເດີພີ່ນ້ອງ ກິນນຳກັນ. ສະບາຍດີພີ່ນ້ອງ ຢູ່ກັບຊ່ອງເຄຍໄປກັບສາວລາວ. ມື້ນີ້ເຮົາໄດ້ປີກ້ວຍມາ ຄືຈະກິນແກງປາໃສ່ປີກ້ວຍ ປາແຫ້ງເນາະ. ແຕ່ວ່າສາວພຽວບໍ່ມີປາແຫ້ງແບບ ທີ່ແບບປາແຫ້ງບ້ານໆເຮົານະ ບໍ່ມີ. ສາວພຽວເລີຍໃຊ້ປາອັນຂີ້ໂກ້ ຫຼືປານັກເລງນີ້ລະແທນເນາະ. ປາຂໍ້ທະເລນີ້ແທນ. ປານີ້ກໍໄດ້ ຫຼືປາແຫ້ງບ້ານໆເຮົາກໍແຮ່ງແຊບເນາະພີ່ນ້ອງເນາະ. ໃຜເຄີຍແດ່ ແກງໝາກປີກ້ວຍໃສ່ປາແຫ້ງ? ເຮົາກໍຊິມາຕຳເຄື່ອງນັ້ນບັດນີ້ ແກງ. ປຸ້ງບາດນີ້. ປາແດກ ແປ້ງນົວ. ລົດດີ ແດກດິບຈັກໜ້ອຍ. ແລ້ວກໍແບ່ງເຄິ່ງເນາະ ນ້ອງປາ ປານຟັນໄມ້. ດຽວແກງມັນກໍຊິນິ່ມລົງເອງ. ຄືຊິສົງໄສ ຄືຊິກິນໄດ້ ມັນແຂງປານນັ້ນ ກໍໄດ້ແລ້ວເນາະ. ແກງມັນກໍນິ່ມລົງເອງ. ເຂົາເຈົ້າຊິເອີ້ນປາແຫ້ງບໍ່ເນາະ ພີ່ນ້ອງເນາະ. ໃສ່ໝໍ້ບັດ. ປາຂີ້ໂກະລົງໄປ ປາຈີໂກ. ເຮົາກໍຈະມາ ອັນ ຟາກໝາກປີໄດ້ບັດນີ້. ນ້ຳນີ້ກໍໃສ່ເກືອເນາະ ເພື່ອບໍ່ໃຫ້ໝາກປີດຳ. ໄກ່ພູໂອກ ໄກ່ພູແດງ ນອນຕະແຄງຢູ່ປາຍໄມ້. ຕອນຍັງນ້ອຍເປັນຄຳທວາຍເນາະ ເອີ້ນຄືກັນຢູ່ບໍ່ ຄຳທວາຍ ຄຳທາຍຫັ້ນນະ. ໄກ່ພູແດງນອນຕະແຄງຢູ່ປາຍໄມ້ ວ່າແມ່ນຫຍັງ ເພິ່ນວ່າ ທາຍກັນ. ໝາກປີກໍຊື້ນຳເຂົາເຈົ້າດອກ ອັນ ຊື້ເຂົາກໍແຖມໃຫ້ ຕື່ມໃຫ້. ກໍຟັກເນາະພີ່ນ້ອງ ຈັ່ງຊີ້ເລີຍ. ພີ່ນ້ອງ ກໍຈະໃສ່ປີກ້ວຍລົງໄປ. ພີ່ນ້ອງ ໃສ່ຜັກນາງຕູລົງໄປ. ປາດ ຫອມຫວຍໆ ແກງປານັກເລງ ເສີບປີກ້ວຍ. ແດດຄັກ ດຽວນີ້ຮ້ອນ ພີ່ນ້ອງເອີຍ. ແຊບ ຫອມຂະໜາດ. ເດ້ ມັນກໍນິ້ມລົງແລ້ວເດ້ ປາຈິໂກະກໍໄດ້. ພ້ອມເສີບ. ແກງປານັກເລງໃສ່ປີກ້ວຍ ຫອມຫວຍໆ. ມາເດີພີ່ນ້ອງ ກິນນຳກັນ. ມາເດີ ມາເດີພີ່ນ້ອງ ກິນເຂົ້ານຳກັນ ທຸກຜູ້ທຸກຄົນ. ແກງປານັກເລງເສີບປີກ້ວຍ. ແຊບເດີເມນູນີ້. ແຊບ ໃຜບໍ່ເຄີຍຕ້ອງລອງ. ຖ້າປາແບບແຫ້ງທຳມະຊາດກໍແຮ່ງແຊບ. ຊ່ວງນີ້ບໍ່ໄດ້ໃສ່ມອງເດ້ ມັນກໍເລີຍແບບບໍ່ມີປາແຫ້ງ. ຖ້າໃສ່ມອງໄດ້ປາຫຼາຍກໍມີຢູ່. ບໍ່ໄດ້ໃສ່ດົນລະ ໃສ່ລ່າສຸດກໍບໍ່ຄ່ອຍໄດ້. ຄືສາວພຽວໃສ່ເບັດລ່າສຸດເນາະ ກໍມີຄົນບອກວ່າໃສ່ມອງງ່າຍກວ່າ. ບໍ່ມີຫຍັງງ່າຍ ໃສ່ມອງກໍຍາກ ໃສ່ເບັດກໍຍາກ. ບາງຢ່າງມັນຍາກແຕກຕ່າງກັນ ບໍ່ມີຫຍັງງ່າຍດອກພີ່ນ້ອງເອີຍ. ຖືໝໍ້ໄປລະປາໂດດເຂົ້າໝໍ້ ອັນນັ້ນຜູ້ງ່າຍນະ. ແຕ່ບໍ່ໂດດເຂົ້າບໍ່ ບໍ່ໂດດໄດ໋ ຖ້າເຮົາບໍ່ຫາ ແມ່ນບໍ່? ບາງທີກໍໃສ່ມອງມັນກໍມ່ວນໄປອີກແບບ ໃສ່ເບັດກໍມ່ວນໄປອີກແບບເນາະພີ່ນ້ອງເນາະ. ແລ້ວກະໃສ່ມອງມັນກໍໄດ້ລຸ້ນຫຼາຍ ມັນກໍໄດ້ຫຼາຍປາ ຖ້າມີປາມາຕິດ. ແຕ່ວ່າສາວພຽວໃສ່ລ່າສຸດມັນບໍ່ຄ່ອຍໄດ້ ເຫັນບໍ່? ນ້ຳມັນຫຼາຍໂພດ. ແລ້ວກະມີເພິ່ນມາບອກເນາະ ເພິ່ນທີ່ແບບເຂົາເຄີຍຫາປາຕະຫຼອດ ເຂົາເຈົ້າຈະຮູ້ແໝ ເພິ່ນມາບອກວ່າ ຊ່ວງນີ້ປາກຳລັງໄຂ່ ໄຂ່ໃໝ່ໆນະ ມັນບໍ່ຄ່ອຍອອກຫາກິນ ແລ້ວບໍ່ຄ່ອຍຕິດມອງ ບໍ່ຄ່ອຍຕິດເບັດປານໃດ ເພິ່ນວ່ານະ ເພາະວ່າມັນເຝົ້າໄຂ່ ເພິ່ນວ່າຊັ້ນ. ສາວພຽວຟັງແລ້ວກໍມີເຫດຜົນ ແມ່ນ ໜ້າຈະແມ່ນ ເພາະວ່າເພິ່ນກໍຫາປາຕະຫຼອດເນາະ ເຂົາເຈົ້າຈະຮູ້ຈັກກວ່າເຮົາໄງ. ຫັ້ນລະ ການໃສ່ມອງມັນກໍໄດ້ຫຼາກຫຼາຍປາ ການໃສ່ເບັດມັນກໍມ່ວນໄປອີກແບບ ໄດ້ລຸ້ນໄປອີກແບບ ໃສ່ມອງກໍໄດ້ລຸ້ນໄປອີກແບບ ມັນກໍຍາກບໍ່? ມັນກໍຍາກພໍໆກັນລະ ສາວພຽວວ່າ ບໍ່ມີຫຍັງງ່າຍ ແລ້ວກໍບໍ່ມີຫຍັງຍາກດອກ ບໍ່ມີຫຍັງຍາກປານໃດດອກ. ແຕ່ກະເພິ່ນວ່າໃສ່ມອງມັນງ່າຍນະ ມັນກໍບໍ່ງ່າຍນະ. ບາງຄົນກໍ ທີ່ວ່າຮູ້ຈັກ ເຄີຍໃສ່ ບໍ່ເຄີຍໃສ່ ສາວພຽວກໍບໍ່ຮູ້ ແຕ່ວ່າຖ້າເຫັນຄົນອື່ນໃສ່ ເຮົາເບິ່ງຄືງ່າຍໄງ ພໍໄປຈັບເຮັດອີ່ຫຼີນະ ມັນບໍ່ໄດ້ງ່າຍຄືທີ່ເຮົາເຫັນເຂົາເຮັດນະ. ເຮົາຕ້ອງໄປຈັບເຮັດເບິ່ງ ຈັ່ງຮູ້ຈັກ. ຖ້າວ່າເຫັນເຂົາເຮັດນະ ເບິ່ງຊົງງ່າຍໄງ ພໍເຮົາໄປຢູ່ໜ້າງານ ຢູ່ໜ້າທີ່ແບບເຮົາເຮັດອີ່ຫຼີນະ ມັນຈະຮູ້ໄງວ່າງ່າຍຫຼືຍາກ. ທຸກຢ່າງຫາກິນເນາະ ມັນກະມີຍາກເບິດຫັ້ນລະ ແຕ່ຍາກແຕກຕ່າງກັນ ແລ້ວກະໄດ້ລຸ້ນແຕກຕ່າງກັນ. ໃສ່ມອງກະມ່ວນໄປອີກແບບ ໃສ່ເບັດກະມ່ວນໄປອີກແບບ ເພາະວ່າຊ່ວງນີ້ກະຄືເຮົາກະເລີ່ມໃສ່ເບັດແລ້ວ ເພາະວ່າມັນມີລູກຮວກ. ມັນກະຄືເພິ່ນວ່າ ປາມັນເລີ່ມຂຶ້ນໄຮ່ນາ ເລີ່ມຂຶ້ນໄຮ່ນາແລ້ວມັນມາຫາກິນໄຮ່ນາແມ່ນບໍ່? ອັນນີ້ກະແມ່ນ ແຕ່ວ່າໃນຫ້ວຍນະ ມັນມີຢູ່ປາ ແຕ່ວ່າມັນຈະເປັນ ນ້ຳມັນຈະຫຼາຍແຮງພີ່ນ້ອງ ນ້ຳມັນຈະຫຼາຍ ມັນຈະໄປທົ່ວໄດ້ປານະ ມັນກໍເລີຍບໍ່ຄ່ອຍຕິດເບັດ. ຄັນໃນໄຮ່ນານ້ຳມັນໜ້ອຍ ປາຂຶ້ນມາກິນເຫຍື່ອຢູ່ໄຮ່ນາ ແລ້ວມາຫາກິນຢູ່ໄຮ່ນານະ. ຫັ້ນແຫຼະພີ່ນ້ອງ. ເອົ້າ ຝົນກໍບໍ່ຕົກມາໃຫ້ພໍມີນ້ຳໃສ່ເບັດແດ່ ມັນກໍມີຢູ່ດອກນ້ຳໄຮ່ນາ ເພາະວ່ານານັ້ນນະ ມີຄົນຖາມຢູ່ວ່າຄືມີນ້ຳໃສ່ເບັດຫັ້ນນະ ນາມັນຕິດໜອງ ມັນກໍເລີຍມີນ້ຳ. ຖ້າວ່ານາທີ່ບໍ່ໄດ້ຕິດໜອງ ມັນກໍບໍ່ມີດອກ. ຍາມນີ້ກໍຄື ປີນີ້ມັນຄືຝົນບໍ່ດີ ມັນແຫ້ງໂພດຫັ້ນແຫຼະພີ່ນ້ອງ. ເອົ້າ ດຽວເຮົາຊິພາໄປໃສ່ເບັດຢູ່ ຖ້າຕິດຕາມກັນໄວ້ເດີພີ່ນ້ອງເດີ. ມາກິນນຳກັນທຸກຜູ້ທຸກຄົນ ຝັ່ງລາວ ຝັ່ງໄທ ຕ່າງປະເທດ. ສຳລັບມື້ນີ້ຂໍຕົວລາໄປກ່ອນ ພົບກັນໃໝ່ຄລິບໜ້າ. ສະບາຍດີ.